ມາພີ້ລະ ເອົາຈັບຕົ້ນເດີເຈົ້າເດີ ໂຈມເດີ ດຽວໃຊ້ເຈືອງ. ໂອ້ ນີ້ເອົາ ນີ້ພາບບັນຍາກາດເນາະ ຕ້ອນຮັບແຫ່ຂະບວນກອງເຮົາພີ່ນ້ອງເນາະ ແລ້ວກະທັງຄະນະຜ້າປ່າ ແລ້ວກໍຕິດຕາມມາດ້ວຍເນາະ ຄອບຄົວພໍ່ອອກຕຸ້ມເນາະ ແມ່ອອກຈ້ອຍ. ເຮົາກໍຍອມເຮົາອັນນັ້ນພັກຜ່ອນຢ່ອນກາຍ ເດີ ເດີ ພັກຜ່ອນຈິດຜ່ອນໃຈກ່ອນ ວາງໃນມືເດີ ທຳໃຈໄປກ່ອນ. ເອົາ ວັນນີ້ເນາະ ໜ້າຈະໄດ້ເວລາແລ້ວວັນນີ້ພີ່ນ້ອງເນາະ 9 ໂມງເຄິ່ງ ຕາມທີ່ທາງຍາໄດ້ແຈ້ງເນາະ ແລ້ວກໍແຈ້ງພີ່ແຈ້ງນ້ອງ ແຈ້ງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຊິໄດ້ມາມີສ່ວນຮ່ວມທຳບຸນໃນການຄັ້ງນີ້ເນາະພີ່ນ້ອງເນາະ. ຊຶ່ງກະນີ້ແຫຼະພີ່ນ້ອງ ເປັນກອງເພນເນາະ ຂະໜາດໜ້າ 70 ຍາວແມັດ 45 ເຊັນເນາະ ກໍຖືວ່າພໍດີເນາະ ຖ້າໃຫຍ່ເກີນນີ້ກໍແກ່ບໍ່ໄດ້ແລ້ວພີ່ນ້ອງເນາະ. ຕອນນີ້ກໍໜ້າຈະໄດ້ເວລາແລ້ວ ບັດນີ້ທາງເພິ່ນກໍເລີ່ມແຫ່ຂະບວນລົງມາແລ້ວ ພີ່ນ້ອງ ກໍຈະແຫ່ກັບຂຶ້ນໄປບັດນີ້ເນາະ. ພໍດີວ່າທາງບໍ່ຊຽງກໍມີອັນນີ້ແຫຼະພີ່ນ້ອງ ຕົ້ນຜ້າປ່າ ຕົ້ນຜ້າປ່ານີ້ຈະມີຢູ່ທາງເອື້ອຍຈັນເພັງ ແລ້ວກະທາງແມ່ອາດົງເນາະ ທີ່ບໍ່ຊຽງປັກໃສ່ ແລ້ວກະມີທາງບໍ່ຊຽງພ້ອມຄອບຄົວ ແລ້ວກະທັງມີຄອບຄົວເນາະ ແລ້ວກະມີທາງບໍ່ຈັນນຳພີ່ນ້ອງ ຕາມທີ່ປັກໃສ່ມື້ນັ້ນເນາະ. ແລ້ວກະມີອີກຕົ້ນໜຶ່ງເນາະ ທີມງານມີຢູ່ສອງຕົ້ນ ສາມັກຄີນຳກັນເນາະພີ່ນ້ອງເນາະ. ອາດຈະພ້ອມແລ້ວລະພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຖືວ່າໄດ້ວັນເວລາແລ້ວບັດນີ້ພີ່ນ້ອງເນາະ ເບິ່ງນຳກັນຍາວໆເນາະ. ລົດນີ້ບໍ່ຊຽງອາດຈະບໍ່ໄດ້ຂັບພີ່ນ້ອງ ຈະໃຫ້ທາງນ້ອງນິວເປັນຄົນຂັບ ເພາະວ່າຖ້າຂັບເອງນີ້ຈະ ເວລາຖ່າຍທຳບັນຍາກາດນີ້ອາດຈະບໍ່ໄດ້ເນາະພີ່ນ້ອງເນາະ. ເດີໃຫ້ນ້ອງນິວເປັນຕົວແທນຂັບລົດໃຫ້ມື້ນີ້ພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເອີຍ ດຽວລໍຊົມບັນຍາກາດນຳກັນເນາະ. ໂອ້ຍ ເອົາ ທີມງານເຮົາ ສະບາຍດີລູກ ມາຮ່ວມງານນຳກັນ ນ້ອງໃຈດີເນາະ. ແລ້ວກະນີ້ແຫຼະພີ່ນ້ອງເອີຍ ແລະ ອັນນີ້ຫັນໜ້າມາພີ້ກັນ ອັນນີ້ຊິເປັນອີກສອງຕົ້ນພີ່ນ້ອງເນາະ ໂພເງິນໂພທອງ. ອັນນີ້ທາງທີມງານປັກຮ່ວມກັນເນາະ ແລ້ວກໍທາງຜູ້ໃຫຍ່ໃຈບຸນທີ່ມີສ່ວນຮ່ວມໃສ່ນຳກັນຢູ່ນີ້ແຫຼະພີ່ນ້ອງເນາະ. ເອົາ ສະບາຍດີທາງອັນພີ່ນ້ອງກັນເດີລູກເດີ. ໂອ້ຍ ໂອ້ຍ ຊິໄດ້ແລ່ນເນາະບາດນີ້ ດີແຕ່ວ່າເຮົາມີນີ້ພີ່ນ້ອງເອີຍ ມີລົດເຄື່ອງສຽງ ລົດແຫ່ ທາງນ້ອງນິວເນາະ. ໂອ້ຍ ຖືວ່າບັນຈົງ ຫຼືວ່າເໝາະເຈາະພໍດີເລີຍ ມີລົດແຫ່ ໃຫຍ່ນຳກັນເລີຍເນາະ ຖືວ່າເອົາບຸນໃຫຍ່ນະ ເປັນລົດແຫ່ນຳກັນເລີຍພີ່ນ້ອງເອີຍເນາະ. ມາພີ້ກ່ອນລະ ໄປເລີຍບໍ່? ຈັງຫວະດຽວລົງມາກ່ອນ ແລ້ວຈັ່ງຕັ້ງຂະບວນອີກຈັກໜ້ອຍກ່ອນ. ເປີດເລີຍ ເປີດເລີຍ ເຮັດ ເປີດເລີຍ ເປີດ ພອດ ພອດ ເອົາ ໄດ້ຢູ່ ໄດ້ຢູ່. ເອົາ ດຽວໃຫ້ເຈືອງມາພີ້ລະ ເອົາຈັບຕົ້ນເດີເຈົ້າເດີ ໂຈມເດີ. ດຽວໃຫ້ເຈືອງໂຈມຕົ້ນຜ້າປ່າແຫ່ຂະບວນໄປນຳກັນພີ່ນ້ອງເອີຍເນາະ. ໄປລະ ໄປລົງໄປພຸ້ນລະ ໄປ. ມີແຕ່ຜູ້ງາມໆ. ສະບາຍດີແມ່ເດີ ສະບາຍດີເດີ. ເບິ່ງພີ່ນ້ອງເອີຍເນາະ. ເອົາໆ ມ່ວນໆ ພີ່ນ້ອງເອີຍ ເລີ່ມແລ້ວ ເລີ່ມແລ້ວເນາະ. ເອົາ ບາດນີ້ເນາະ ຊິໄດ້ເອົາກອງຂຶ້ນມາກ່ອນ ມີແຕ່ວ່າຢາກ ແຕ່ເນາະ ວ່າຢາກນຳກອງກ່ອນແຫຼະ ຄົນເຮົາຢູ່ນຳຫຼັງເນາະ. ຈັ່ງອັນນີ້ ມາເບິ່ງອັນນີ້ກ່ອນ. ຂໍອະນຸຍາດເດີ ເອົາຫໍກອງຂຶ້ນມາກ່ອນ. ມາເດີ ມາເດີ ຫຼົບແດ່ເດີ ຫຼົບແດ່ເດີ. ຄ່ອຍໆ ຄ່ອຍໆ ໄປ ຂຶ້ນໄປເທິງນີ້ກໍໄດ້ ຄັນນັ້ນກະຂຶ້ນໄປຈັບແດ່ເດີ ຄັນໃຜວ່າງຈັກສອງຄົນສາມຄົນກໍໄດ້. ຕີໄດ້ບໍ່? ຕີໄດ້ບໍ່? ໄດ້ ໄດ້ ເອົາ ໄດ້ບໍ່? ໄດ້ ໄດ້ ໄດ້. ເອົາ ໄປເລີຍບໍ່? ກໍຕີຕະຫຼອດໂລດ ເດີນຂຶ້ນໄປ. ນຳໜ້າບໍ່? ຜູ້ໃດບອກນ້ອງນິວພຸ້ນແຫຼະ. ດຽວກອງເພນນຳໜ້າ ນຳໜ້າ. ດຽວໃຫ້ທາງນ້ອງເພິ່ນຂັບ ພີ່ນ້ອງ ສຽງໄປ. ຂຶ້ນໄປເທິງກໍໄດ້ ຄັນໃຜວ່າງກໍຂຶ້ນໄປນັ່ງຂ້າງໆ ແລ້ວກໍຕີກອງໄປນຳ. ໃຜວ່າງກໍຂຶ້ນໄປປະກົບຄູ່ກໍໄດ້. ເບິ່ງດູລູກເດີ ນັ່ງກໍເບິ່ງນຳເດີ. ເບິ່ງເດີລູກ ໄປ ຂະຫຍັບລົດກ່ອນ. ມາເດີ ມາເດີ. ເບົາໆ ເບົາໆ ອີກໜ້ອຍໜຶ່ງ ມາອີກ ມາອີກ. ໃສ່ເກຍໜຶ່ງເອົາ ອອກໂຕນະ ໃສ່ເກຍໜຶ່ງ ໃສ່ເກຍໜຶ່ງ. ເອົາເດີ ພໍແລ້ວເນາະ. ພໍລະ ລໍຈັງຫວະບາດນີ້. ເອົາ ກໍດີຄືກັນເດ້ ຍິນດົນຕີເພງ ເຮົາຖ່າຍຄລິບບໍ່ໄດ້ເດ້. ແມ່ນ ຄັນວ່າເປີດເພງນີ້ ສາວເຂັນພາຍນະ ເປີດຄລິບບໍ່ໄດ້ເດ້ນີ້. ແມ່ນໆ ເອົາໂລດນີ້ ຖືກຕ້ອງແລ້ວ. ແມ່ນ ກໍບອກແມ່ນຕິ. ໂອ້ຍ ບໍ່ໄດ້ເຫັນທາງນ້ອງໆເພິ່ນເດ້ນີ້ ພີ່ນ້ອງເນາະ. ໂອ້ ນີ້ເອົາ ນີ້ພາບບັນຍາກາດເນາະ ຕ້ອນຮັບແຫ່ຂະບວນກອງເຮົາ ພີ່ນ້ອງເນາະ ແລ້ວກະທາງຄະນະຜ້າປ່າ. ໂອ້ ເຮັດ ບໍ່ເຊື່ອແລ້ວ. ຮະ? ເຊື່ອບໍ່ຈັນ? ຮະ? ເອົາແລ້ວກູວ່າ ເຊື່ອບໍ່ຈັນ FC ບໍ່ຈັນວ່າຖາມເຊື່ອນຳຂ້ອຍແລ້ວບັດນີ້. FC ບໍ່ຈັນບໍ່? ລົດຄັນນີ້ນະ ເອົາປະມານນີ້ ເອົາຖອຍຫຼັງຄັນນີ້ລົງມາ ເອົາໃສ່ກັບລູກຫຼານ. ເອົາຂຶ້ນມາເລີຍລູກຫຼານ. ໂອ້ ໄປຂໍນຳບໍ່ຈັນພຸ້ນເລີຍ. ເຮັດ ໂອ້ຍ ເອົາ ມີເມື່ອຍໜ້ອຍເດີ. ເຄື່ອງສຽງນັອກລະບາດນີ້ ສຽງນັອກເນາະ. ໂອ້ຍ ອາກາດມັນຮ້ອນພີ່ນ້ອງເອີຍເນາະ. ເຄື່ອງສຽງໂທລະສັບຫຍັງກໍມີແຕ່ແນວເປັນ. ເອົາບຸນນຳກັນນີ້ລະ ກໍອົດທົນເອົາເນາະ. ສ້າງບຸນສ້າງກຸສົນມັນຍາກໜ້ອຍໜຶ່ງເນາະ. ເອົາ ເອົາ ໃຫ້ເຈືອງເຮົາເດີ. ພຸ້ນລະ ຕັ້ງນັ້ນແຫຼະ ຂະບວນນຳໝູ່. ດຽວເຮົາໄປນັດຢູ່ໜ້າປະຕູໂຂງເນາະ ພີ່ນ້ອງເນາະ. ມາຂໍຊົນຮົ່ມກ່ອນ ລໍຂະບວນຊິດໆກ່ອນ ພີ່ນ້ອງເນາະ ແລ້ວກະ ຄັນຊິໄຫ້ບໍ່ຈັກໄຫ້. ຖ່າຍຢູ່ນີ້ ຖ່າຍຢູ່ນີ້ ຈະໜ້ອຍມາແລ້ວນະ ເປີດນັ້ນກ່ອນ. ອາກາດຮ້ອນ ຕູ້ເຄື່ອງສຽງກໍນັອກ ນັອກ ເລີຍເຫຼືອແຕ່ຄັນໜຶ່ງພຸ້ນ. ອ່ະ ດຽວລໍຖ້າຮົ່ມກ່ອນກໍໄດ້ ລໍຮົ່ມກ່ອນ. ເອົາ ຢືນຖ້າຢູ່ຮົ່ມນີ້ກ່ອນ. ເອົາ ໂອ້ ບັ້ງເຂົ້າຫຼາມເດີພີ່ນ້ອງ ມີຢູ່ເດ້ນີ້. ຊິເຂົ້າກ້ອງແລ້ວບໍ່ຊຽງ? ເອົາ ໂອ້ຍ ເອົາ ຄ່ອຍໆກໍໄດ້ ເຮົາລົດແຫ່ຄ່ອຍໆກໍໄດ້ເດີ ລົດກອງນະ ນະ ພີ່ນ້ອງເນາະ ເພາະວ່າເປັນບາງເທື່ອບົດເພງເປີດ ເຮົາສາມາດມານີ້ ດຽວຈະໃຫ້ອາເຈືອງຮັບຊ່ວງຕໍ່ອີກກ່ອນ. ນັ້ນລະ ນະ ເປັນຄວາມດີ. ເດີລູກເດີ ຫຍັບເດີ. ໂອ້ ຈະໄດ້ເຮົາໜ້າແຫຼະ. ເອົາ ຈົບພິທີໜ້ອຍເນາະ. ໄຫຼໄຂ່ຍ້ອຍ. ຍິ້ມ. ເອົາ ທາງນ້ອງໆມາຮ່ວມຊ່ອຍ. ສຳລັບນ້ອງໆນັກຮຽນເຮົາເດີ ເດີ ພັກຜ່ອນເອົາແຮງເນາະ ເທົ່ານັ້ນແລ້ວ ຄົງສຸກກາຍສຸກໃຈ ຢູ່ເຢັນເປັນສຸກເດີ ເດີ. ເອົາ ແລ້ວກໍຕິດຕາມມາດ້ວຍເນາະ ຄອບຄົວພໍ່ອອກຕຸ້ມເນາະ ແມ່ອອກຈ້ອຍ ເພິ່ນກໍໄດ້ມາອະນຸໂມທະນາຕໍ່ຍອດໃຫ້ກັບຄອບຄົວ. ບັດແຫ່ແລ້ວ ບັດຄືວ່າບົດເນາະ ຄືບໍ່ແດດ. ນ້ຳ 10 ແພັກເນາະ ສາທຸເດີ ຂໍໃຫ້ບຸນກຸສົນເດີ ເດີ ສາທຸ. ແຫ່ແລ້ວບັດຄືບົດບັດນີ້ເນາະ ທີ່ນີ້ແລ່ນແຮງ. ອະນຸໂມທະນາຈຸລະປັດໄຈ 100,000 ກີບ ສາທຸເດີ ຂໍໃຫ້ຢູ່ເປັນສຸກ ສຸກກາຍສຸກໃຈ ໃຫ້ມີສີສຸກ ຢູ່ດີມີແຮງ ໂຊກໝານລ່ຳລວຍເດີເນາະ ສາທຸເນາະ ສາທຸ ເອົາບຸນເອົາກຸສົນເນາະ ໃຫ້ຢູ່ດີມີແຮງເນາະ. ອ່ະ ລະພີ່ນ້ອງເອີຍເນາະ ດຽວ ນິມົນພໍ່ແມ່ຄູບາອາຈານເນາະ ເຂົ້າມາທາງຫໍແຈ້ງໄດ້ເລີຍເດີ ຂະນ້ອຍເດີ ຍ່າພະອາຈານບຸນຮັກເນາະ. ທີ່ແມ່ອອກຕົ້ນເນາະ ເພິ່ນກໍໄດ້ມາອະນຸໂມທະນາຈຸລະປັດໄຈ 100,000 ກີບ ແລ້ວກໍຕາມ ຕອນນີ້ກຳລັງລໍປະທານເນາະ ພີ່ນ້ອງເນາະ ປະທານກໍຄືເຈົ້າພາບໃຫຍ່ ທີ່ລົດນ້ຳທາງຍ່າໃນມື້ນີ້ແຫຼະພີ່ນ້ອງເນາະ ລົດນ້ຳສົງເນາະ ມີແຕ່ວ່າເຮົາຊິເອົາກອງລົງກ່ອນບັດນີ້ພີ່ນ້ອງ ເຮົາຍ້າຍກອງລົງມາຕັ້ງໄວ້ນີ້ກ່ອນເນາະ ແລ້ວກໍຈະມອບໜ້າທີ່ນີ້ໃຫ້ທາງວັດເນາະ ທາງຄະນະສົງເພິ່ນກ່າວຄຳອະທິບາຍເນາະພີ່ນ້ອງເນາະ. ດຽວເອົາກອງອັນນີ້ລົງນຳກັນພີ່ນ້ອງ. ເຕັມດີຄືເກົ່າເດີ ແມ່ເດີ ສາທຸ ສາທຸ ສາທຸ. ໄປ ດຽວເອົາກອງລົງກ່ອນພີ່ນ້ອງ. ນຳຢູ່ບ້ານວັງໄຮເນາະ ເພິ່ນກໍໄດ້ມາອະນຸໂມທະນາ ເປັນປັດໄຈນີ້ກໍ 100,000 ກີບ. ລອງເບິ່ງຢູ່ຫັ້ນ ຕີເດີ ຕີເດີ ໃຊ່ຄືອັນໜຶ່ງໄປເດ້. ແກະແລ້ວວ່າໃສ ແປ້ນີ້ແກະແລ້ວວ່າ ມີສອງອັນບໍ່? ແກະເລີຍກໍໄດ້ ຜ້ານະ ມາໃຫ້ຕີນະ ແກະເລີຍກໍໄດ້ ເອົາ ບໍ່ຍາວ ລອງເບິ່ງຢູ່ຫັ້ນ ຈັກບາດບໍ່? ມັນມີສອງກັບສາມ ຊ້າໂລດ. ບໍ່ເປັນ ເອົາ ເຈົ້າຂ້ອຍ ຖ້າເຈົ້າເປັນຊຽງອະ ຈັກບາດ ເອົາບາດໜຶ່ງອະ. ໂອ້ ເອົາລອງ ໂລດນະ ຜູ້ເອົາລົງມາໂລດນະ ຖ້າເຈົ້າເຄີຍນະ ຂ້ອຍບໍ່ເຄີຍຕີ. ໄດ້ເອົາເຫຍື່ອໂຕນີ້ມາຢູ່ຫັ້ນ ລາວເຄີຍຕີເດ້ ບ່າວຊຽງເນາະ. ໂອ້ ບໍ່ເຄີຍໄປໃສ ເອົາ ຊຽງ ເອົາ ລົງມາກ່ອນ ລົງມາກ່ອນກໍໄດ້ ລາວຈົນໄດ້ເປັນຊຽງເນາະ. ຢ່າເອີ້ນຊື່ວ່າຂ້ອຍເສຍ ມື້ນີ້ເອົາບຸນມາຝາກເດ້ ມື້ນີ້ວ່າຂ້ອຍຕາຍເດ້. ຊຽງມັນຕາຍເດ້. ແມ່ນ ແມ່ນວ່າທັນໃຈມື້ວານນີ້ ສາມະເນນວ່າ ຖາມວ່າຊຽງນີ້ວ່າຕາຍອີ່ຫຼີບໍ່? ຂ້ອຍວ່າປານນັ້ນ ຂະໜາດສາມະເນນຍັງແຊວຂ້ອຍ. ໂອດແລ້ວອັນນີ້ເນາະ. ເອົາ ພີ່ນ້ອງເນາະ ດຽວຊິເອົາກອງລົງໄວ້ ແລ້ວກະ ເພາະວ່າອາດຈະໄດ້ຢູ່ຮ່ວມທຳພິທີທາງອັນວັດ ຢ້ານບໍ່ທົ່ວເຖິງເນາະມື້ນີ້ ເພາະວ່າເຮົາມີວຽກມີນັດອີກໄດ໋ພີ່ນ້ອງ ມີນັດອີກ ກໍເລີຍເອົາລົງໄວ້ນີ້ ແລ້ວກໍມອບໃຫ້ທາງວັດນະ ທາງສາສະໜາເພິ່ນມອບເຄນນຳກັນ. ແຕ່ວ່າອັນນີ້ກໍຊິເອົາລົງນີ້ແຫຼະພີ່ນ້ອງ ຖືວ່າຮອດຈອດເຖິງລະ. ບໍ່ ແກ້ເຊືອກກ່ອນ ແກ້ເຊືອກ. ແກ້ຢູ່ຊັ້ນ. ໂອ້ຍ ເອົາ ມາແຕ່ເມືອງໄຊພູທອງ ຂອງ ຮ້ານເກົ່າຮ້ານເດີມເນາະ ຮ້ານເກົ່າຮ້ານເດີມ. ໂລດນີ້ເລກອອກໄດ້ມື້ນີ້ 3494 ນີ້ ເນາະ ເບິ່ນໂລດນີ້ ເລກລາວເລກໄທເດ້ມື້ນີ້. ແມ່ນ ໃຊ່ ສີ່ ໂອ້ ແມ່ນເນາະ ເລກລາວຢ່າງດຽວມື້ນີ້ ເລກໄທ ເລກໄທເນາະ. ລາວເດ້ ລາວຍັງບໍ່ອອກມື້ນີ້ ມື້ອື່ນພຸ້ນ. ມື້ນີ້ວັນຫຍັງ? ມື້ນີ້ວັນຫຍັງ? ວັນອາທິດບໍ່? ຈັກໜ້ອຍເສົາອາທິດໄດ້ຂ້ອຍເນາະ. ຊອກອີກ ຖືກເລກ ຖືກເລກເນາະ ບໍ່ຖືກເນາະ ເນາະ. ຊອກຢູ່ວັດບໍ່ແຮງເດ້ຂ້ອຍ. ໄດ້ ບໍ່ຊອກໄດ້ບັດນີ້ ຕ້ອງເຊັກໄດ້ບັດນີ້ ມີປະຫວັດຢູ່ເດ້. ກຳລັງແກະ ເຮົາຫຍັບຕົວນີ້ອອກໄປອີກຈັກໜ້ອຍໄດ້ບໍ່? ຕົວອັນຫາມນີ້ເນາະ ອັນຫາມ ເອົາຕົວຫາມອອກໄປອີກຈັກໜ້ອຍກ່ອນເນາະ. ໃຊ່ ໄດ້ບໍ່ ບໍ່ບຸນ? ຢ່າມາມັນຕັນທາງເຂົາເຈົ້າເນາະ. ເອົາ ພີ່ນ້ອງເອີຍ ໄດ້ ໄດ້ຕາຍເດີ ມືກ້ອງຂ້ອຍ. ເອົາໜັງຫຍັງນີ້ ໜັງຄວາຍບໍ່? ຄວາຍ ຄວາຍງົວ. ຕົວເກົ່າກໍສາມາດປ່ຽນໄດ້ພີ່ນ້ອງ ແຕ່ວ່າຂຶ້ນຢູ່ກັບອັນຄືເກົ່ານະ ສັດທາເນາະ ເອົາຕົວເກົ່າໄປປ່ຽນເອົາໜັງໃໝ່ ກັບມາກໍລະແບບຊີ້ແຫຼະ ສີສັນ. ຕົວກອງເກົ່າຕົວມັນຂາດຢູ່ໃນຫັ້ນ ມີຢູ່ໜ່ວຍໜຶ່ງ. ຜ້າເຮົາແກ້ເລີຍກໍໄດ້ ຄັນວ່ານັ້ນເດ້ ເອົາໃໝ່ ເອົາໃໝ່ ເອົາກອງ ຜ້າກໍແກ້ເລີຍກໍໄດ້ ເອົາອັນຜ້າແກ້ໄປເລີຍກໍໄດ້. ເອົາມີດປາດມັນໂລດ ເພາະມັນເປັນເຂັມໝຸດ ເປັນເຂັມໝຸດບໍ່? ເອົາໃສ່ກາວສອງອັນ ກາວສອງໜ້າຕິດເອົາເນາະ. ເອົາ ສຽງຊິໄດ້ຫຼັງກ້ອງກາງວານ ເຫັນບໍ່? ຕາມທ່າແລ້ວ. ຄັກໆໆ ເອົາ ໃຫ້ໄດ້ 9 ບາດ ໃຫ້ໄດ້ 9 ບາດແລ້ວ ໃຫ້ໄດ້ 9 ບາດໄດ້ ຮອດບໍ່ ເກົ້າກີ້ນີ້ ຮອດເກົ້າ ເອົາລະ ຈັກໜ້ອຍກ່ອນ ຈັກໜ້ອຍກ່ອນ ຕີເບິດ ຕີເບິດທຸກຄົນເດີ ຕີເບິດທຸກຄົນເດີ. ລອງເບິດທຸກຄົນນີ້ ມາເຮົາບາດນີ້ ຈົບ. ຂຶ້ນເລີຍ ຂຶ້ນເລີຍ ນ້ອງຫຼ້າຝາກແດ່ ລົງໄດ້ຊ່ອຍກ່ອນເດີ. ເອົາລົງວາງໄວ້ນີ້ກ່ອນ ແລ້ວຈັ່ງເອົາຂາ ນັ້ນກໍໃຫ້ລົງພັກເຢັນໆກ່ອນຈັກໜ້ອຍ. ເອົາ ໄດ້ບໍ່? ທີ່ການວັດທາງແມ່ປູ ເພິ່ນໄດ້ໄປພົວພັນ ຫຼາຍຄົນເດີ ກັບພະເດດພະຄຸນ ຫຼາຍເດີ ຫຼາຍຄົນເດີ ໜັກເດີ ແຫ່ງຂ້າຄຳ ໂອ້ ໄປເປັນລຳໄປ ເນາະ. ເອົາວາງກ່ອນ ວາງກ່ອນ ເອົາວາງ ເອົາວາງລົງສາດນີ້ກ່ອນ ເອົາໄມ້ລົງກ່ອນ ວາງກ່ອນ ແມ່ນ ເອົາໄມ້ລົງກ່ອນ ເອົາໄມ້ລົງຂ້າງນີ້ກໍໄດ້ ລົງຂ້າງນີ້ກໍໄດ້. ບອກແມ່ຄຸມວ່າ ບໍ່ມີໂຊເຟີລົດເນາະ ແລ້ວກະທາງໃຫ້ທາງພໍ່ບ້ານແນວໂທ ພໍ່ໄປ ຍາໂປໄປປຸກຟັງ. ອົາມາ ກັບຍາທ່ານໂດຍຕົງ ກຳລັງລໍຄວາມພ້ອມ ເດີ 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 ທາງຄູບາອາຈານກະມົນຂຶ້ນມາຖູສາລາໂຮມທຳກ່ອນເດີ ອ້າຍໂຈອ້າຍເນນເຮົາ ຜູ້ໃດມາຮອດມາເຖິງແລ້ວກໍນິມົນຂ້ານ້ອຍຂຶ້ນມາເທິງ ເຮົາໄປໂຍມເຮົາກໍນັ່ງພັກຜ່ອນຢ່ອນກາຍ ເດີ ເດີ ພັກຜ່ອນຈິດຜ່ອນໃຈກ່ອນ ວາງມືເດີ ທຳໃຈໄປກ່ອນ ເອົາ ເມື່ອຍແຫ່ຜ້າປ່າ ຕາກແດດມາກະນັ່ງຢູ່ກ້ອງສາລາ ໝູນກ່ອນບາດນີ້ ໝູນເອົາລາຍຊື່ໄປກ່ອນ ກໍໄດ້ ໝູນລາຍຊື່ໄປພຸ້ນກ່ອນ ລໍຄອຍຖ້າ ເພື່ອກັບບັນຍາກາດ ອາກາດເຢັນໆ ເອົາລາຍຊື່ ບໍ່ ເອົາລາຍຊື່ໝູນໄປພຸ້ນ ໝູນໄປຂວາ ໝູນໄປຂວາ ໝູນໄປຂວາກ່ອນ ຍາດໂຍມຜູ້ໃດມີຈິດໃຈໃສ່ສັດທາ ຢາກຕໍ່ຍອດບຸນຍອດ ໝູນໄປພຸ້ນ ໝູນໄປໜ້າພຸ້ນ ໂຮງສ້າງສາ ສາລາໂຮມທຳ ຫຼື ໂຮງສ້າງສາແຖມສົມພານ ທາງ ເບິ່ງຢູ່ ເບິ່ງໃຫ້ແດ່ ຄູບາອາຈານໄດ້ຫົດສຸມໃນມື້ນີ້ ກະໄປຕໍ່ຍອດບຸນຍອດກຸສົນ ເພັງເຊີນຈະເລີນພອນ ໄປທາງອະນຸກຳມະການ ໄດ້ບໍ່ ໄດ້ບໍ່ນະ ພຸ້ນແຫຼະ ທາງໂຕະຫຼັງພຸ້ນເດີ ທາງອະນຸກຳມະການ ລົງມາອີກ ລົງມາອີກໜ້ອຍໜຶ່ງ ຄູບາອາຈານເພິ່ນໄດ້ໃຫ້ພອນ ແລະ ມີອະນຸກຳມະການຈົດລາຍຊື່ ເທ້ມັນຄືອີ່ຫຍັງແທ້ ຍາມມາອີກນີ້ກໍຄືອີ່ຫຍັງແທ້ ນີ້ເປັນການແຈ້ງຂ່າວວາລະ ຕໍ່ໄປກໍຈະມີ ເອົ້າ ມັນບໍ່ຕົງ ລໍຄອຍເນາະ ລໍຄອຍຍາທ່ານ ໄດ້ແລ້ວບໍ່? ຫາແນວມາຮ້ອງແມ່ບັດນີ້ ຍາທ່ານເພິ່ນມາ ນີ້ກໍທາງຄູບາອາຈານເຮົາກໍມາຮອດ ເອົາມາ ລອງເອົາ ທີມງານເຮົາ ເອົາແມ່ທີມງານເຮົານະ ບ້ານອຸດົມສຸກ ວັດທ່າໂພ ຄົນເມືອງໂພໄຊ ອາວຸໂສ ເດີ ເ ຄືເມື່ອກີ້ເດີ ຍັງອີກຫຼາຍ ຫຼາຍວັນທີ່ບໍ່ທັນມາ ເກົ້າເທື່ອບໍ່ ໃສ່ວາລະໂອກາດ ເອົາອີກ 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 ວຽກງານແຕ່ລະວັດແຕ່ລະວາ ມີຫຼາຍ ເອົາຄອກມາໄດ້ເຮີ້ຍ ໄປ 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 ນ້ອຍ ມີບໍ່? ມີນະ ງານບຸນເຮືອນ ຂຶ້ນເຮືອນໃໝ່ ໄປເອົາຄອກມາໄປ ຄອກແນ່ມີຢູ່ນະນີ້ ຢືມຍາມນີ້ ຄອກແນ່ ຈັກບາດນະ ທຳບຸນຫາຍາດຕິພີ່ນ້ອງ ລົງຫາຍຕາຍ ເອົາຄອກກ່ອນ ຢ່າເພິ່ງ ງານຕ່າງໆ ອີງໃສ່ຂອງ ຄອກ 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 ຄອກຢູ່ກອງເພນພຸ້ນເດ້ ບໍ່ພໍ ອະໄລເດ້ ບາງວັດບາງວາ ໄດ້ແລ້ວ ຕີ ຕີ ໄດ້ແລ້ວ ໄດ້ແລ້ວ ບໍ່ໄດ້ເດ້ ຕີ ສະຫຼະເວລາມາຮ່ວມ ກອງເພນພຸ້ນເດ້ ກໍເພາະສະນັ້ນ ກອງເພນພຸ້ນເດ້ ໃນຊ່ວງເວລາຕອນນີ້ຍັງລໍຄອຍທາງແມ່ຄູບາອາຈານ ທາງຍາທ່ານ ເພິ່ນໄດ້ມາຮອດເພື່ອເປັນພິທີ ຈັດພິທີໃນການຫົດສົງເພື່ອເປັນສິລິມົງຄຸນ ເປັນບຸນຄຸນ ໄປເລີຍເນາະ ໂອ້ຍ ເຂົ້າໃຈຄວາມໝາຍດຽວກັນ ງານບວດກໍເອີ້ນງານຫົດ ງານຫົດກໍເອີ້ນງານບວດ ບໍ່ ຢາກໄດ້ຄ້ອງອັນນັ້ນນີ້ນະ ຄ້ອງມາຕີ ຫຼັງຈາກງານບວດຈາກເປັນຈົວຂຶ້ນມາເປັນພະ ກະຍັງເອີ້ນວ່າ ໂອ້ຍ ໄປຫົດ ໄປຫົດ ງານຫົດອັນນັ້ນ ຄວາມໝາຍວ່າຫົດນີ້ຄືເປັນພະແລ້ວເດີ ໄມ່ອອກເດີ ເອົາແຮງ ເອົາແຮງ ເປັນພະແລ້ວ ຫຼັງຈາກບວດເປັນພະທັນສະໄໝແຕ່ກີ້ເນາະ ເອົາຕາມປີ 12 ຂອງ 14 ປີຂອງບູຮານ ເຄີຍຖືກັນ ຄືຫຼັງຈາກບວດມາໄດ້ 4 ປີ 4 ພັນສາ ໃຊ່ເບິ່ງ ຄູບາອາຈານໄດ້ ຂ້ອຍຢາກໄດ້ຄ້ອງ ເອົາເດີພີ່ນ້ອງເອີຍເນາະ ມ່ວນໆກັນຂຶ້ນຢູ່ນຳກອງນະ ມີຜົນງານຕໍ່ພຸດທະສາສະໜາ ເອົາມຸມກ້ອງເຮົາໄປຝັ່ງນັ້ນແດ່ ກະຍັງໄດ້ ທາງອອກເປັນຍາດໂຍມຊາວບ້ານເຮົານີ້ເຫັນຄວາມ ເອົາແບບຕີກອງເລິກເນາະ ໃກ້ໆກັນກົກເນາະ ເພິ່ນສ້າງສາວັດວາອາຮາມເຮົາ ກະໃຫ້ກຳລັງຈິດກຳລັງໃຈ ເພິ່ນເລີຍງານຫົດນະ ອີກປະການໜຶ່ງ ອີກປະການໜຶ່ງກໍຄືຢາກໃຫ້ຄູບາອາຈານເຮົານີ້ຕໍ່ ຢາກໃຫ້ສິດທາລາເວ ກໍເລີຍວ່າຈັດງານຫົດຂຶ້ນໄປ ໂອ້ຍ ເຄື່ອງກຳລັງຮອດເລີຍນີ້ເນາະ ຫຼັງຈາກ ໂອ້ຍ ແລ້ວກໍສິກບໍ່ໄດ້ ຕ້ອງຢູ່ອີກ 4 ປີ ຈັກແລ້ວນີ້ ເພື່ອຈະເປັນການຢຸດຢັ້ງ ມັນຍັງໃໝ່ຢູ່ ແມ່ນ ມັນຍາກນຳທີ່ບ່ອນຕົວນີ້ ແມ່ນ ຍັງໃໝ່ຢູ່ ຂໍ້ກຳນົດ ໄປລອງເບິ່ງອີກຝັ່ງນັ້ນເນາະ ມາລອງຝັ່ງນີ້ ມາ ທຸກໆ 4 ປີ ໂອ້ ຫອບກິນແລ້ວບັດນີ້ ເພື່ອວ່າເປັນຄຳ ເພື່ອກັນຕໍ່ຕ້ານ ບໍ່ໃຫ້ຄວາມທັນຊິເກົ່າໄດ້ນະ ເພິ່ນໄດ້ ເຫັນຫຼຸດມືກໍພໍ ໝົດແລ້ວ ເພິ່ນວ່າຢູ່ຕ້ອງຄົບເສົາເມັງ ໄປລ້ານຄ້ອງໃຫ້ແດ່ຄົນໜຶ່ງໄປ ມີບໍ່? ໄປລ້ານຄ້ອງໃຫ້ແດ່ ໄປລ້ານຄ້ອງໃຫ້ແດ່ ອ້າວ ແລ້ວກໍຫົດ ຫົດໄປແລ້ວ ຢູ່ອີກ 4 ປີກໍຫົດອີກ ສຸດທ້າຍມາກໍຄູບາອາຈານກໍເລີຍບໍ່ມີໂອກາດໄດ້ສິກ ຈຶ່ງໄດ້ຢູ່ຕໍ່ໆໄປຈົນເປັນຍາທານເດ້ ຈົນເປັນຍາທານ ມີການຫົດ ບວດມາທຳອິດກໍເປັນຄູບາ ທຳມະດາເອີ້ນຄູບາເປັນສົມເດັດ ພອດ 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 ເປັນຍາຄູ ຄົນຕໍ່ໄປເປັນຍາທານ ເພື່ອຈະທຳໄດ້ ນີ້ຄືການໄດ້ເປັນພໍ່ຂ່າວເນາະ ທີ່ເພິ່ນຈັດງານຫົດ ໂອ້ຍ ໂອ້ໂຫ ຈັດຂ່າວໆ ເວົ້າຂ່າວໆໃຫ້ຟັງ ລອງບາດນີ້ ການຫົດເປັນຄວາມໝາຍຄວາມສຳຄັນ ການຫົດສົບນີ້ເປັນອານິສົງແນວໃດ? ອານິສົງສຳຄັນກໍຄືໃຫ້ ເອົາໄວ້ ເອົາໄວ້ ອາຈານນີ້ຢູ່ໃນວັດວາອາຮາມນີ້ດົນໆ ບໍ່ຢາກໃຫ້ສິກ ເຈົ້າຫັ້ນຕີ ເອົາເລີຍ ຕີກ່ອນ ມາອີກປະການໜຶ່ງ ປະການໜຶ່ງເຫັນຄວາມສຳຄັນ ການສ້າງການສາ ກໍໃຫ້ຄວາມສຳຄັນຍົກລະດັບຂອງຄູບາອາຈານ ໃຫ້ຄວາມສຳຄັນ ໃຫ້ກຳລັງໃຈນະ ເພາະວ່າກຳລັງໃຈນີ້ເປັນສິ່ງສຳຄັນ ແລະ ສຳຄັນໃນໂລກເຮົາ ຫົວລອງລົມໄດ້ອີກເນາະ ສິ່ງສຳຄັນ ກຳລັງໃຈຂອງເຮົາເປັນສິ່ງສຳຄັນ ເພາະວ່າຂາດກຳລັງໃຈນີ້ບໍ່ໄດ້ເນາະ ສະນັ້ນ ເພາະວ່າແຕ່ຄູບາອາຈານ ພວກຕົນຍາດໂຍມ ກໍຄືກັນ ໂອ້ໂຫ ບໍ່ໄຫວແລ້ວ ບໍ່ໄຫວ ບໍ່ໄຫວ ຂອບໃຈຫຼາຍໆ ໂອ້ ມີການບາງຄັ້ງບາງຄາວເຮັດຜິດ ບໍ່ຖືກບໍ່ຕ້ອງ ບໍ່ເຂົ້າໃຈກັນ ຕ້ອງຖຽງກັນ ຕ້ອງຫາຄວາມອອກ ມາປັບຄວາມເຂົ້າໃຈ ຍາມເຮັດດີກໍຄວນໃຫ້ກຳລັງໃຈເຊິ່ງກັນແລະ ກັນ ໃສ່ກ້ອງເຮົາບາດນີ້ ວ່າສຳຄັນ ເມື່ອຍບໍ່ລະ ໂອ້ຍ ຮ້ອນ ຮ້ອນ ໃຫ້ກຳລັງໃຈເຈົ້າຂອງເລີຍ ເຮັດຫຍັງກໍຕາມ ຕ້ອງໃຫ້ກຳລັງໃຈຕົວເອງ ຕ້ອງພູມໃຈ ເດີ ແປັບໜຶ່ງເດີ ຮ້ອນແທ້ນີ້ ທີ່ເຈົ້າຂອງເຮັດໄປແລ້ວ ຕ້ອງພູມໃຈ ຕ້ອງ ເອົາ ມີແຕ່ວ່າກະ ກຳລັງໃຈ ນີ້ແຫຼະພີ່ນ້ອງ ບໍ່ຕິຕຽນ ບໍ່ນ້ອຍອົກນ້ອຍໃຈເຈົ້າຂອງ ກະຖືວ່າ ກໍຍັງລໍອີກປະທານພີ່ນ້ອງເນາະ ລໍນານຢູ່ ມີແຕ່ວ່າເຮົາເອົາກອງລົງແລ້ວກະ ດຽວມອບໜ້າທີ່ທາງຄະນະເພິ່ນບາດນີ້ພີ່ນ້ອງເນາະ ມີແຕ່ວ່າການມອບການຖວາຍ ກໍໜ້າຈະເສັດສິ້ນເນາະພີ່ນ້ອງເນາະ ເອົາ ຍັງມີທາງທີມງານພ້ອມຄະນະ ມີຕົ້ນຜ້າປ່າ ແລ້ວກໍມີຍາດພີ່ນ້ອງທີ່ມາຊຸມຮ່ວມນຳກັນເນາະພີ່ນ້ອງເນາະ ເນາະ ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ຮ້ອນແຮງພີ່ນ້ອງ ເພາະເຂົ້າຍັງບໍ່ທັນໄດ້ກິນຢູ່ເນາະ ສາທຸອະນຸໂມທະນາບຸນກັບທາງເອື້ອຍຈັນເພັງ ພົມພັກດີເນາະ ແລ້ວກໍທາງແມ່ອາດົງ ແລ້ວກໍພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນ ແລະພ້ອມດ້ວຍທາງຄະນະທີມງານເຮົາເນາະພີ່ນ້ອງເນາະ ທີ່ມາຕຸ້ມມາໂຮມຮ່ວມງານນຳກັນເນາະພີ່ນ້ອງເນາະ ໄປເນາະ ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເດີ ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເນາະ ສະບາຍດີເດີ.